ສະບາຍດີ, ພົບກັບຫານຍາໂມບາຍເນາະ. ມື້ນີ້ເຮົາຈະມາແນະນຳວິທີປົດລັອກແບບບໍ່ໄດ້ໃຊ້ໂປຣແກຣມ. ເຂົ້າໄປເບິ່ງວິດີໂອຮັບຊົມຕາມຂັ້ນຕອນກັນເລີຍ. ຫຼັງຈາກຖ່າຍໂອນຂໍ້ມູນສຳເລັດແລ້ວ ເຮົາກໍກັບຄືນເນາະ, ກັບຄືນທັງໝົດ ແລະ ບີບອອກ ແລ້ວກໍປິດເຄື່ອງ ຣີສະຕາດບາດໜຶ່ງ ມັນຈະກັບມາເປັນໜ້າລັອກ ໜ້າເຮໂລຄືເກົ່າເນາະ, ແລ້ວກໍເຮົາກໍເນັກຜ່ານໄປເລີຍ. ຖືວ່າມາຮອດຂັ້ນຕອນນີ້ຖືວ່າສຳເລັດເນາະ. ຖືວ່າຜ່ານ ຂໍຝາກຮ້ານຍາໂມບາຍ ບ້ານໂນນສະຫວັນ ເມືອງໂພນທອງ ແຂວງຈຳປາສັກ. ຝາກລູກຄ້າມາແວ່ອຸດໜູນນຳແດ່ເດີ. ຂໍຂອບໃຈ.